ຫຼັງຈາກທີ່ວ່າຝົນຕົກຫຼາຍມື້ຕິດຕໍ່ກັນ, ມື້ນີ້ໄດ້ຮັບໜ້າທີ່ໄປສ້ອມແຊມນ້ຳ, ກວດກາເບິ່ງສາຍນ້ຳສາຍໃນວ່າມັນໄຫຼ ມັນໂພດ ມັນຂາດບ່ອນໃດຫັ້ນນະ. ອຸປະກອນເຮົາ ຜ້າສາຍຢາງໄປພ້ອມ. ເຮົາກໍເລີ່ມຕົ້ນຍ່າງແຕ່ເຮືອນລົງໄປເນາະ, ກໍຊິໄດ້ເລາະໄປຕາມຫ້ວຍຕາມຮ່ອງ ໄປເບິ່ງນ້ຳເບິ່ງໃນ ກວດກາເບິ່ງເສັ້ນນ້ຳເສັ້ນໃນເຮົາ ມັນຮົ່ວມັນຂາດ ມັນເປັນຕາສ້ອມຕາແຊມບ່ອນໃດບໍ່. ອັນນີ້ກຳລັງຍ່າງລົງຈາກໜ້າບ້ານມາ ບໍ່ດົນດອກ. ອັນນີ້ກະຍ່າງລົງມາແລ້ວກະຊິມາເຈີເສັ້ນທາງໃຫຍ່ໃນນີ້, ເຮົາຊິຂ້າມເສັ້ນທາງໃຫຍ່ນີ້ໄປທາງນັ້ນ. ປູ້ນ ເບິ່ງຢູ່ເທິງພຸ້ນແຫຼະ ປະມານ 2 ຫຼັກ. ເຮົາຕ້ອງໄດ້ຍ່າງໄປສ້ອມໄປແຊມມັນ. ນີ້ ພຸ້ນແຫຼະ ບ່ອນຕົ້ນໄມ້ສູງໆເທິງພຸ້ນແຫຼະ, ເພາະວ່າເອົານ້ຳທີ່ມັນສະອາດສະອ້ານມາໃສ່ເນາະ, ອາດຈະຢູ່ໄກແດ່. ມາໜ້ອຍໜຶ່ງແລ້ວກໍຊິເຈີທາງລົງນີ້ ຈະເປັນສິ່ງເປັນສວນເຂົາເຈົ້າໝົດແຫຼະ ແຖວນີ້ກໍເຈີທາງລົງນີ້ກໍລົງມານຳທາງນີ້ໂລດ. ຍ່າງໄປເລື້ອຍໆ ຜ່ານສວນກ້ວຍສວນກາເຂົາເຈົ້າໄປເນາະ. ນີ້ເຂົາເຈົ້າກ້າເບ້ຍຢາງພາລາໝົດລະນີ້. ນຳຕາມນ້ຳເມືອງນີ້ໄປບາດນີ້. ມາທາງລັດອັນນີ້. ນີ້ ເອົາໝູ່ມານຳເລີຍ ເອົາຄູ່ມານຳ ໄປ ກິກິ ເອົາໝູ່ມານຳເປັນຄູ່ ເອົາທະຫານມານຳໂຕໜຶ່ງ. ໂອ້ຍ ລີນຂີ້ຢູ່ຫັ້ນແຫຼະ ມາລະແມ່. ດີໃຈຂະໜາດ ຄັນຂ້ອຍໄປແປກນ້ຳເທື່ອໃດລະ ຢາກໄປເລາະປ່າເດ້ ມາຢູ່ເຮືອນເຮົາ. ມາທຳມາກໍຊິເຈີສວນພໍ່ແມ່ປະຊາຊົນເຮົານີ້ແຫຼະ. ໂອ້ ສວນໝາກຫຸ່ງ ອັນນີ້ເຕັມໄປດ້ວຍຕົ້ນໝາກຫຸ່ງ ເຫັນບໍ່? ແຫ້ງນີ້ ມື້ນີ້ນ້ຳແຫ້ງຫຼາຍ. ດຽວຊິ ພໍນ້ຳໄຫຼໝົດແລ້ວກໍ ແລ່ນນ້ຳກ່ອນ. ນີ້ ໄປສະດວກແລ້ວບາດນີ້. ມື້ນີ້ມາແປງນ້ຳ ເພາະວ່າຝົນຕົກນີ້ຕ້ອງໄດ້ມາສ້ອມມາແປງຕະຫຼອດ ເພາະນ້ຳເຮົາມັນຢ້ານໄຫຼ ຢ້ານຂີ້ເຫຍື້ອເຂົ້າໄປໃນທໍ່ຫັ້ນ ຕ້ອງໄດ້ມາອະນາໄມທໍ່ນ້ຳຢູ່ປະຈຳແຫຼະ ຍາມຝົນນີ້. ທາງທີ່ຈະລຳບາກໜ້ອຍໜຶ່ງ ເພາະວ່າເຮົາຕ້ອງໄດ້ມາແປງຕະຫຼອດ ນ້ຳນີ້ມັນຂາດຕະຫຼອດ ເພາະວ່າເຮົາເອົາຢູ່ນ້ຳຫ້ວຍໃຫຍ່ນີ້. ໂອ້ຍ ຍ່າງໄປເອົາຢູ່ພຸ້ນເລີຍ ບ່ອນຈຸດທີ່ໄປເອົານ້ຳຫັ້ນນະ. ໄດ້ຍິນບໍ່ສຽງນ້ຳອະ? ກ້ອງນ້ຳຕົກ. ຊອກປູຊອກປາມາກິນຕອນສວຍນຳ ເພາະວ່ານະ ໄດ້ມາແປງນ້ຳເທື່ອໃດແລ້ວກໍໄດ້ຊອກປາຊອກຫຍັງມາກິນພ້ອມຫັ້ນນະ ເພາະວ່າຄ່ອນຂ້າງຈະໄກເນາະ ອອກຈາກເຮືອນມາປະມານຫຼັກສອງຫຼັກພຸ້ນແຫຼະ ຮອດບ່ອນຈຸດທີ່ຂ້ອຍຕ້ອງເອົານ້ຳໄປໃສ່ ເຕີມນ້ຳລ້າງລົດ ໃສ່ໃນຄົວເຮືອນ ໃສ່ໃນພືດພັນທາງການກະເສດນັ້ນ ກໍມາເອົາຢູ່ຫ້ວຍໂຕນີ້ແຫຼະ. ແຕ່ວ່າອັນນີ້ມາຮອດເຄິ່ງທາງຊື່ໆ ແລ້ວກໍຊິງົມປູງົມປາຢູ່ນີ້ ພໍໄດ້ມາກິນຕອນສວຍນີ້ບໍ. ທີ່ຍັງສວຍງາມຢູ່ ສາຍນ້ຳສາຍນີ້ ເພາະວ່າຂ້ອຍຮັກສາໄວ້ ຕົ້ນໄມ້ຕົ້ນຕອກນີ້ຂ້ອຍບໍ່ໄດ້ບັກໃດ ພວກຮອກພວກໄຮ່ນີ້ ບາງບ່ອນຂ້ອຍຍັງເອົາມາປູກໃສ່ ເພື່ອອະນຸລັກໃຫ້ນ້ຳນີ້ ຊຸ່ມເຢັນຕະຫຼອດນະ ມັນມີຫຼາຍ ວ່າມັນແຫ້ງ. ລະຫວ່າງທາງໄປແປງນ້ຳປະປາມາໃຊ້ ຊິໄດ້ຜ່ານຮົ້ວຜ່ານສວນເຂົາເຈົ້າໄປຈັ່ງຊີ້ແຫຼະ ສວນສາລີ ມັນຕົ້ນ ກ້ວຍ ໝາກຫຸ່ງ ໝາກຫັງໄປຊັ້ນແຫຼະ. ໃຊ້ເວລາກໍໜ້າຈະປະມານ ໃນທີ່ສຸດເຮົາກໍມາເຖິງຈຸດພັກລົດ ເຕີມນ້ຳລົດ ລ້າງລົດ 24 ຊົ່ວໂມງຂອງພວກເຮົາແລ້ວ. ເປັນອັນວ່າເສັດຈົບສົມບູນ.